CoinMarketCap ແມ່ນຫຍັງ? ສຳລັບນັກລົງທຶນ ເຮົາຕ້ອງຮູ້ມູນຄ່າຂອງຕະຫຼາດກ່ອນທີ່ເຮົາຈະລົງທຶນທຸກໆຢ່າງເນາະ. ສຳລັບ CoinMarketCap ເວົ້າງ່າຍໆ ມູນຄ່າຕະຫຼາດຂອງຫຼຽນ ຫຼືວ່າມູນຄ່າຕະຫຼາດຂອງຊັບສິນ Cryptocurrency. ອັນນີ້ຈະເປັນເວັບໄຊ ຫຼືວ່າເປັນສູນລວມຂອງການຈັດອັນດັບຊັບສິນ Cryptocurrency ຕັ້ງແຕ່ອັນດັບ 1 ເຖິງອັນດັບທີ່ລ້ານ. ໃນເວັບໄຊນີ້ມັນຈະບົ່ງບອກ ບໍ່ວ່າຈະເປັນມູນຄ່າຂອງຕະຫຼາດໃນຊັບສິນ Cryptocurrency ວ່າຈະເປັນວອລຸ່ມການຊື້ຂາຍ ວ່າຈະເປັນລາຍລະອຽດຂໍ້ມູນຕັ້ງແຕ່ອະດີດຈົນເຖິງປັດຈຸບັນ ວ່າຈະເປັນຄວາມຢ້ານກົວຂອງຕະຫຼາດ ຫຼືວ່ານັກລົງທຶນ. ເວົ້າງ່າຍໆ ກໍຄືເປັນສູນລວມຂໍ້ມູນທຸກໆຢ່າງກ່ຽວກັບ Cryptocurrency. ຖ້າເຮົາຢາກຮູ້ຂໍ້ມູນຕົວໃດ ຕົວຢ່າງເລີ່ມຕັ້ງແຕ່ Bitcoin, Ethereum, BNB ຫຼືວ່າຫຼຽນຕ່າງໆ ເຮົາສາມາດເສີດເຂົ້າໄປເບິ່ງໄດ້ຢູ່ໃນ Google ໄດ້ເລີຍ ວ່າມັນຈະມີລາຍລະອຽດໃຫ້ເຮົາເບິ່ງ. ໂອເຄ ເຮົາໄປເສີດເບິ່ງໄດ້ເລີຍວ່າມັນມີລາຍລະອຽດແນວໃດ. ສາມາດເສີດເບິ່ງ CoinMarketCap ທີ່ Google ໄດ້ເລີຍ. ເສີດເຂົ້າມາແລ້ວກໍຈະເຫັນເວັບໄຊຂອງ CoinMarketCap ຕົວນີ້. ສາມາດຄລິກເຂົ້າໄປເລີຍ. ຄລິກເຂົ້າໄປແລ້ວຈະເປັນໜ້າຕ່າງຂອງ CoinMarketCap. ອັນນີ້ກໍຈະເປັນມູນຄ່າຂອງຕະຫຼາດເນາະ, ມູນຄ່າຂອງຕະຫຼາດຫຼຸດລົງໜ້ອຍໜຶ່ງ ຫຼືວ່າຂຶ້ນໄປ. ຖ້າເປັນສີຂຽວມັນກໍຈະຂຶ້ນໄປເນາະ, ຖ້າວ່າເປັນສີແດງນີ້ກໍຈະຫຼຸດລົງ. ອັນນີ້ມັນກໍຈະເປັນດັດຊະນີຫຍັງຕ່າງໆ ຄວາມຢ້ານຂອງນັກລົງທຶນເນາະ ກໍຈະບົ່ງບອກເຖິງຢູ່ນີ້ເລີຍ. ຈຸດສຳຄັນ ອັນດັບຂອງຫຼຽນຕ່າງໆ ທີ່ມີການຊື້ຂາຍຫຼາຍສຸດ ຫຼືວ່າວອລຸ່ມການຊື້ຂາຍຫຼາຍສຸດ. ອັນນີ້ບໍ່ແນ່ໃຈວ່າຕົວນີ້ CMC ນີ້ອາດຈະແມ່ນຫຼຽນປະກາດໃໝ່ຫຼືບໍ່. ຈຸດສຳຄັນອັນດັບຂອງຫຼຽນກໍຄືອັນນີ້ເນາະ, ເລີ່ມຕັ້ງແຕ່ BTC ນີ້ລົງໄປ ຈົນເຖິງອັນດັບທີ່ລ້ານເລີຍເນາະ, ເຖິງອັນດັບທີ່ລ້ານເລີຍ. BTC, Ethereum ແລ້ວກໍ USDT, BNB ອັນດັບ 1 2 3 ລົງມາຈົນຮອດ ສະເພາະໜ້ານີ້ແມ່ນອັນດັບທີ່ 100 ເລີຍເນາະ, ສະເພາະໜ້ານີ້ເປັນ 100 ອັນດັບ. ໂອເຄ ນີ້ເນາະ 100 ອັນດັບ ແລ້ວຍັງມີຕໍ່ໆໄປອີກນີ້ 83 ໂອ້ ເກືອບເປັນລ້ານຫຼຽນແລ້ວເນາະ, ເກືອບເປັນລ້ານອັນດັບຫັ້ນແຫຼະ ຫຼາຍໆໆ ນີ້ເນາະ ກໍຈະເປັນ ສາມາດເບິ່ງໄດ້ ວອລຸ່ມການຊື້ຂາຍ ລາຄາຫຍັງເນາະ, ເຮົາສາມາດຄລິກເຂົ້າໄປເບິ່ງໄດ້ວ່າຫຼຽນນັ້ນມີຫຍັງແດ່ເນາະ, ຄລິກເຂົ້າໄປເບິ່ງໄດ້. ນີ້ ມາຄລິກເຂົ້າມາແລ້ວກໍຈະເຫັນລາຍລະອຽດຂອງຫຼຽນ BTC ເນາະ, ອັນນີ້ນະ ຈະເປັນກຣາຟ ວ່າເຮົາສາມາດເບິ່ງ 24 ຊົ່ວໂມງ, 1 ອາທິດ, 1 ເດືອນ, 1 ປີ ແລະ ເບິ່ງທັງໝົດກໍໄດ້ຄືກັນ ຫຼືວ່າຈະສາມາດຊື້ Bitcoin ກໍໄດ້. ມາຄລິກເຂົ້າໄປນີ້ ມັນຈະເຊື່ອມຕໍ່ກັບໂບຣກເກີເນາະ, ເຮົາສາມາດຊື້ໄດ້ນະ ຫຼືວ່າຈະເບິ່ງແບບເປັນກຣາຟກໍໄດ້. ໂອເຄ ມັນເປັນກຣາຟ TradingView ນີ້ມັນຕະຫຼາດເນາະ. ອັນນີ້ໂດຍລວມຕະຫຼາດ ແລ້ວກໍຂ່າວ community ຫຍັງວ່າຈະບົ່ງບອກທັງໝົດເລີຍ. ເອົາງ່າຍໆຊະ ກໍຄືເປັນສູນລວມຂອງການເບິ່ງຫຼຽນຕ່າງໆເນາະ, ການເບິ່ງຊັບສິນທາງຄຣິບໂຕທຸກໆຢ່າງ ວ່າແຕ່ ນັບຕັ້ງແຕ່ການຈັດອັນດັບ ການຊື້ຂາຍ ຄວາມຢ້ານກົວຫຍັງ ທັງໝົດເລີຍ. ສາມາດເສີດເບິ່ງຂໍ້ມູນຢູ່ນີ້ໄດ້ທີ່ CoinMarketCap ເດີ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນ.